ຂ່າວວ່າຜົວມາຫາອີກບໍ່? ມາຫາ. ຫ້ວຍ ແບບມາຫາແບບບໍ່ໄດ້ວົນນຳລາວເດ້. ຫ້ວຍ ອັນຕະລາຍເດ້ ຢ່າໃຫ້ມາວົນເດ້. ກັບໝູ່ລາວສອງຄົນລາວໄປ. ຕັ້ງມາຫາເຈົ້າ ຫຼືວ່າຈັ່ງໃດ? ບໍ່ຮູ້ກັບລາວ ບໍ່ໄດ້ຖາມ. ໄດ້ລົມນຳເຈົ້າຢູ່ບໍ່? ບໍ່. ຫ້ວຍ ລາວຢູ່ຕະລາງ. ເຈົ້າຢູ່ໃສ? ຂ້ອຍນອນຢູ່ຫັ້ນແຫຼະ. ຈັກໂມງມາຫາ? ໄດ້ 9 ໂມງ. 9 ໂມງກາງຄືນ? ໂດຍ. ໂຍ. ອ້າວ ສະບາຍດີ ແລະ ສະຫວັດດີເດີພີ່ນ້ອງເນາະ ສະບາຍດີກັນອີກເທື່ອໜຶ່ງພີ່ນ້ອງເອີຍເນາະ. ເຂົ້າມາທາງບ້ານນ້ອງໃຈດີ ຫຼັງຈາກທີ່ໄປຫາແມ່ຮ້າງນ້ອຍພີ່ນ້ອງເອີຍເນາະ ຢູ່ບ້ານໜອງແດງເນາະ ທາງນ້ອງເພັນເນາະ ເພິ່ນຊື່ເພັນພີ່ນ້ອງເອີຍເນາະ. ໜ້າອີ່ຕົນສົງສານລາວຢູ່ໃດ໋ພີ່ນ້ອງເອີຍເນາະ. ເລີກກັນກັບຜົວ ຍ້ອນຜົວບໍ່ດີພີ່ນ້ອງເອີຍເນາະ. ລາວກໍໄດ້ ໂອ້ຍເນາະ 19 ປີໜຶ່ງເນາະ ໄດ້ລູກໜຶ່ງພີ່ນ້ອງເອີຍເນາະ ລູກກໍໄດ້ 2 ເດືອນໜຶ່ງເນາະ. ອຸ້ມຕະຫຼອດເລີຍພີ່ນ້ອງ ລູກລາວກໍໄດ້ ບາງທີຖ້າເຮົາບໍ່ອຸ້ມລາວກໍໄຫ້ຫັ້ນນະ. ຢູ່ເທິງເຮືອນນະມີໃຜຢູ່ຢູ່ບໍ່ເນາະ? ຮັລໂຫຼ ມີຄົນຢູ່ບໍ່? ສາວລີ ສາວລີຢູ່ເທິງພຸ້ນພີ່ນ້ອງເອີຍເນາະ. ເຮັດຫຍັງຫັ້ນນະ? ປູສາດ. ໂອ້ ເອົາ ປູ ພີ່ນ້ອງເອີຍເນາະ. ຫຼັງຈາກທີ່ພາກັນວັດເນາະ ວັດໃນໂຮງໃນຫ້ອງ ອັນ ເພາະວ່າຢ້ານສາດມັນບໍ່ພໍພີ່ນ້ອງເນາະ. ຍັງເຫຼືອໜ້ອຍດຽວພີ່ນ້ອງ ບໍ່ພໍ ທາງຂຶ້ນພໍດີເລີຍພີ່ນ້ອງເອີຍເນາະ ກໍພໍດີງາມເລີຍແຫຼະເນາະ. ເພິ່ນພາກັນເຮັດຄວາມສະອາດລ້າງ ແລ້ວກໍອັນເພິ່ນປູເລີຍບໍ່? ມັນແຫ້ງແລ້ວບໍ່? ໂອ້ ເພິ່ນລ້າງສະອາດສະອາດໝົດແລ້ວເນາະ ຢູ່ກ້ອງຕະລ່າງນີ້ພີ່ນ້ອງເອີຍເນາະ. ໝານີ້ມັກຄັກເດ້ນີ້ເນາະ. ພີ່ນ້ອງເອີຍເນາະ. ໂອ້ ໝາກໍມັກຄັກເນາະ ກັບກ້ອງຕະລ່າງນີ້ມັນເຢັນເນາະ. ໂອ້ຍ ພີ່ນ້ອງເອີຍເນາະ FC ຫຼາຍຄົນກໍວ່າ ເຕັນນະບໍ່ເຊົ່າກໍຢ່າວ່າຊັ້ນເນາະ ແຕ່ແບບນີ້ແຫຼະພີ່ນ້ອງ ໝາມັນຫຼາຍຫັ້ນນະເນາະ. ຢາກໄດ້ໃຫ້ເພິ່ນຈັກເຕັນໜຶ່ງເນາະ ໃນຄວາມຄິດເຮົານະ ເອົາມາກາງໝ່ອງນີ້ພີ່ນ້ອງ ໝ່ອງເຮືອນນ້ອງແຕງຈິງນີ້ ໝ່ອງນີ້ພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າທາງສາວລີເພິ່ນຊິເວົ້າແຂກຄົນຫຼາຍປານໃດຫັ້ນນະເນາະ. ຄືຊິບໍ່ຫຼາຍດອກ ຄິດວ່າເນາະ ແບບວ່າເອົາເປັນແບບຮີດເພິ່ນເອງຫັ້ນນະພີ່ນ້ອງເອີຍເນາະ ແບບບໍ່ໄດ້ອັນມີພິທີພິທັນອີ່ຫຍັງຫຼາຍຫັ້ນນະເນາະ. ເພິ່ນພາກັນລ້າງທຳຄວາມສະອາດແຖວທາງຂຶ້ນເນາະພີ່ນ້ອງ ແລ້ວກໍແຖວເທິງເນາະ. ນ້ອງໃຈດີບໍ່ຮູ້ວ່າໄປໃສ ຄືງຽບແຫຼະເນາະ ຢ່າບອກໄດ້ວ່າໄປຊາຍແດນອີກແຫຼະເນາະ. ຂຶ້ນມາເບິ່ງກ່ອນ. ໂອ້ ປູສາດໃໝ່ແຫຼະ ມັນແຫ້ງແຫຼະຕິ? ແຫ້ງແຫຼະເນາະ. ປູມ້ຽນເລີຍບໍ່? ຢ້ານບໍ່ທັນບໍ່? ສະບາຍດີ ສະບາຍດີ. ບໍ່ມີໄກ່ຂຶ້ນເລີຍ. ໂອ້ ເຮົາປິດປະຕູມ້ຽນແລ້ວບໍ່ຢ້ານດອກ ປູມ້ຽນເລີຍກໍໄດ້ ມັນແຫ້ງແລ້ວເດ້. ເພິ່ນພາກັນລ້າງເດ້. ມື້ເຊົ້ານີ້ເຮົາພາກັນຕັດສາດອັນວັດໃສ່ພີ່ນ້ອງເນາະ ວັດໃສ່ອັນນີ້ແຫຼະ ວັດໃສ່ ແມ່ນໆ ລ້າງຂີ້ຟອກຂີ້ຝຸ່ນອອກ. ຄືຢູ່ ຄືຢູ່ເນາະ. ພີ່ນ້ອງເອີຍເນາະ ເວລາປູສາດມັນກໍຄືວ່າງາມເດ້ພີ່ນ້ອງເອີຍ. ມຸມນີ້ກໍປູອັນໂຕທີ່ວ່າມັນສັ້ນໆນະ ໃສ່ມຸມນີ້ ດຶງໄປອີກຈັກໜ້ອຍເນາະ. ເພິ່ນປູແລ້ວເດ້ພີ່ນ້ອງເອີຍເນາະ ເພິ່ນວ່າມັນແຫ້ງແລ້ວ ເພິ່ນວ່າ. ເອົາຫຍັບມາ ອອກມາພີ້ອີກກໍໄດ້ນີ້ ນີ້ຕິດຕົ້ນເສົາໂລດນີ້. ໄດ້ແລ້ວບາດນີ້ ມາເອີ້ນ ມາເຮີ ມາເອີ້ນນີ້ ກະກຽມ ມາເອີ້ນນີ້ ຄືແບບໄປເລົ່າເນາະ ໄປເລົ່າຄົນມາຂຶ້ນເຮືອນ ບໍ່ຮູ້ວ່າສາວລີລາວຊິເລົ່າຫຼາຍປານໃດເນາະ. ນັ່ງກ່ອນສາວລີ ຖາມກ່ອນເນາະ ຈັກເລັກຈັກໜ້ອຍ. ໂອ້ ຍ ຂຶ້ນແບບໃດກັນແທ້ອັນນີ້ເນາະ? ຂຶ້ນແບບໃດ? ຂຶ້ນແບບທຳມະດານີ້ບໍ່? ໂດຍ ຮີດເຈົ້າຂອງນີ້ບໍ່? ໂດຍ ຖາມພໍ່ກັບແມ່ແລ້ວບໍ່? ມີແບບໃດ? ມີໄກ່ ໄກ່ສອງໂຕມີ. ແລະມີບໍ່ຕົ້ນກ້ວຍຕົ້ນອ້ອຍມີບໍ່? ມີ ມີຄືກັນ. ໂດຍ ໝາກພ້າວໝາກຫຍັງມີບໍ່? ໝາກພ້າວຢ້ານຢູ່ກະດັບມັນມີ ຖາມພໍ່ເຂົາດວງຕາ ບໍ່ ຊຸມເຈົ້າເອົາຢູ່ບໍ່ວ່າມີ ກະຊິມີຄືກັນຢູ່ບໍ່? ໂດຍ ມີຄືກັນ. ແລະມີໝາກກ້ວຍພ້ອມ. ໂດຍ ມີສ່ຳນັ້ນກະໂອເຄແລ້ວ. ໂດຍ ແລະມີຫຍັງອີກທີ່ພໍ່ຕູ້ລາວບອກ ພໍ່ເຈົ້າບອກ? ແບບຄືນ້ອງເຮັດ ແບບເຮືອນຕັງຈິງນັ້ນກໍໄດ້. ເອົ້າ ຮີດຊຸມເຈົ້າໄດ໋ ໃຫ້ຊຸມເຈົ້າເຮັດເອງຫັ້ນແຫຼ້ວ. ມີແຕ່ໄກ່ກັບໃບກ້ວຍກັບໜໍ່ກ້ວຍກັບອ້ອຍແຫຼະ ກັບໄກ່ສອງໂຕ ກັບງົວໂຕໜຶ່ງ. ເທົ່ານັ້ນ. ໂດຍ ມີໃຜຜູກແຂນບໍ່? ມີຢູ່ບໍ່? ຍັງ ໃຫ້ລາວໄປຊື້ຕອນແລງ. ບໍ່ວ່າ ກໍຊິມີໃຜຜູກແຂນຢູ່ບໍ່ ເຮົາວ່າ? ມີ ກໍຊິຜູກແຂນຄືກັນບໍ່? ໂດຍ ຄື ກັນໝົດ ຄືກັນກັບເພິ່ນຈິງໆບໍ່? ຄືກັນກັບເພິ່ນຈິງໆ ກໍຊິຈ້ຳຮີດຊຸມເຈົ້າແລ້ວກໍມີແຕ່ຊາ ແລ້ວກໍຜູກແຂນ ກໍບໍ່ໄດ້ມີຫຍັງຫຼາຍດອກ. ຜູກແຂນຊຸງ ຜູກແຂນຊ່າງ ຜູກແຂນທີມງານ. ນ້ອງຄືເຫັນຄືເຮືອນເຂົາຈິງກໍເຫັນແຫຼະ ບໍ່ ແລ້ວຂ້ອຍບໍ່ເຫັນຢູ່ເຮືອນ ເຂົາເຮັດຢູ່ເຮືອນຈິງເດ້ ເຂົາເຮັດກໍຂ້ອຍຮູ້. ເຈົ້າບໍ່ໄດ້ໄປ? ບໍ່ ບໍ່ຜູກແຂນ. ກໍຖາມແມ່ເຈົ້າເດ້ ແມ່ຕູ້ພໍ່ຕູ້ເດ້ ເພິ່ນກໍຮູ້ຢູ່. ເພິ່ນກໍຮູ້ຢູ່. ຄະແນນວ່າຂຶ້ນຄືເຮືອນແຕ່ງຈິງນະ ມັນກໍຊິມີອັນນັ້ນ ຄະແນນບໍ່ຢາກເອົາພາຂວັນ ກໍມີແຕ່ເຮັດ ມີຂະໜົມ ແລ້ວກໍໄກ່ ໄຂ່ ແລ້ວກໍໃສ່ໃນພາເຂົ້າ ມີໃສ່ໃນພາກະໂຕກກໍໄດ້ ແລ້ວກໍມີອັນນ່າ ມີຜ້າຜູກແຂນ ເທົ່ານັ້ນແລ້ວ. ໃຫ້ກັບນ້ອງແຫຼະ ຖາມກັບພໍ່ກໍໄດ້. ຮະ? ໃຫ້ກັບນ້ອງແຫຼະ ຖາມພໍ່ໄດ້ແບບໃດ. ເຮົານະ ບໍ່ ເຮັດຕາມທີ່ຈຸມເຈົ້າເຮັດໂລດ ຖາມພໍ່ເຈົ້າໂລດ ບໍ່ຍາກດອກ ພໍ່ເຈົ້າລາວຮູ້ເດ້. ໂດຍ ລາວເປັນ ລາວຜູ້ເຖົ້າ ລາວຊິຮູ້ກວ່າເຮົາຢູ່ດອກ. ໂດຍ ວ່າມີອີ່ຫຍັງ ມີອີ່ຫຍັງແມ່ ພໍ່ເຈົ້າກໍຖາມວ່າ ຢູ່ອັນນີ້ຂຶ້ນບ້ານໃໝ່ນີ້. ໂດຍ ສ່ວນອາຫານນະ ດຽວເຮົາເອົາ ເຮົາອັນຊື້ມາໃຫ້. ໂດຍ ເດີ ອາຫານການກິນນະ ເລື່ອງຜ້າຜູກຄົງຜູກແຂນ ຊຸມເຈົ້າກໍຈັດການເອງໂລດແລ້ວ. ໂດຍ ມັນບໍ່ໄດ້ຍາກດອກ ຜ້າຜູກແຂນກໍໄປຊື້ເອົາແຫຼະ. ໂດຍ ຢູ່ໃນບ້ານດົງກໍມີ ໃຈດີລາວກໍຮູ້ຢູ່. ໂດຍ ຖ້າເຈົ້າຈະໄດ້ໝາກພ້າວ ເຈົ້າກໍເອົາໝາກພ້າວແຊງໜຶ່ງ. ໂດຍ ໝາກກ້ວຍເຄືອໜຶ່ງ ແລ້ວກໍຕົ້ນກ້ວຍຕົ້ນອ້ອຍ. ໂດຍ ຄະແນນເຈົ້າຢາກໃສ່ເຂົ້າ ເຈົ້າມີຖັງບໍ່? ສອງຖັງ ມີເຂົ້າສານ ເຂົ້າເປືອກເທົ່ານັ້ນ. ແລ້ວເຈົ້າກໍເອົາໄວ້ໃນນີ້ ໃນແຈເຮືອນເຈົ້ານີ້. ເອົາມາລວມກັນນີ້ ມາເອີ້ນນະ. ປະມານນັ້ນແຫຼະ ມັນກໍບໍ່ໄດ້ມີຫຍັງຫຼາຍດອກ ເພາະວ່າເຮົາບໍ່ໄດ້ແຫ່ເດ້. ຄະແນນແຫ່ນີ້ ຢູ່ບ້ານເຮົາຊິແຫ່ສາມລອບເດ້ ວົນຍ່າງອ້ອມບ້ານ ແລ້ວກະມີພາມມີຫຍັງ ມີໝໍພອນສູດສູ່ຂວັນ ສູ່ຂວັນຂຶ້ນບ້ານໃໝ່. ແຕ່ວ່າຮີດຊຸມເຈົ້າຄືຊິບໍ່ອັນນັ້ນດອກ ບໍ່ໄດ້ຖືຄືກັນເດ້. ແບບບໍ່ເຄີຍເດ້. ຂຶ້ນທຳມະດາຄືພໍ່ຕູ້ແມ່ຕູ້ຂຶ້ນເຮືອນນັ້ນແຫຼະເດີ ແບບນັ້ນແຫຼະເນາະ. ກໍບໍ່ຮູ້ວ່າຄົນຊິຫຼາຍປານໃດພີ່ນ້ອງເອີຍເນາະ. ເພິ່ນມື້ອື່ນພຸ້ນແຫຼະຈັ່ງໄປເລົ່າເພິ່ນກໍໄດ້ ຕອນແລງໆ. ໂດຍ ເນາະ ບອກເພິ່ນປະມານ 7-8 ໂມງ. ໂດຍ ເນາະ ປະມານນັ້ນ. ຊຸມເຮົາກໍຊິຊື້ອາຫານການກິນມາຊ່ວງ 6 ໂມງພຸ້ນແຫຼະ 6 ໂມງເຊົ້າເນາະ ຂອງວັນພຸດພີ່ນ້ອງເອີຍເນາະ. ຄືເມື່ອວານນີ້ຄືໄດ້ຍິນຂ່າວວ່າຜົວມາຫາອີກບໍ່? ມາຫາ. ຫ້ວຍ ແບບມາຫາແບບບໍ່ໄດ້ວຸ້ນນຳລາວເດ້. ໂອ້ຍ ອັນຕະລາຍເດ້ ຢ່າໃຫ້ມາວົນເດ້ ກັບໝູ່ລາວສອງຄົນລາວໄປ. ຕັ້ງມາຫາເຈົ້າ ຫຼືວ່າຈັ່ງໃດ? ບໍ່ຮູ້ກັບລາວ ບໍ່ໄດ້ຖາມ. ໄດ້ລົມນຳເຈົ້າຢູ່ບໍ່? ບໍ່. ໂອ້ຍ ລາວຢູ່ຕາລາງ. ເຈົ້າຢູ່ໃສ? ຂ້ອຍນອນຢູ່ຫັ້ນແຫຼະ. ຈັກໂມງມາຫາ? ໄດ້ 9 ໂມງ. 9 ໂມງກາງຄືນ? ໂດຍ. ໂຢ. ແຕ່ລາວເອີ້ນວ່າ ຂ້ອຍບໍ່ໄດ້ຄ້ານ. ໄດ້ຕອບລາວ. ຂຶ້ນຢູ່ເຮືອນຫຼັງນີ້ເຮັງຄັກແລ້ວບາດນີ້ ປິດປະຕູຕີແມວເລີຍ. ແບບລາວຄົນແບບຢູ່ຊານນັ້ນກະໄດ້ຕອບລາວ. ຕອບສອງເທື່ອ ຕອບກັນແລ້ວ. ຄະແນນເຂົ້າໄປນີ້ຜິດເດ້ນີ້ເນາະ. ຄະແນນລາວເຂົ້າໄປຫາເຈົ້າເນາະ. ຄະແນນເຈົ້າຈະຄືນດີກັບລາວນີ້ ເຈົ້າບໍ່ໄດ້ຢູ່ແລ້ວນີ້ ເຈົ້າຊິໄດ້ໄປຢູ່ກັບ ໂດຍ ຜົວພຸ້ນແລ້ວນີ້. ບໍ່ໄດ້ຢູ່ ມີແຕ່ໃຈດີແລະຢູ່ຜູ້ດຽວ ເຈົ້າຄິດຈັ່ງໃດ? ຊິຄືນດີກັນຢູ່ບໍ່? ຮະ? ບໍ່ ຢາກຢູ່ກັບລູກ. ຕ້ອງເດັດຂາດເດ້ສາວລີເອີຍ ເນາະ ເລື່ອງຜົວເລື່ອງສາມີເຈົ້ານະ. ຄັນລາວດີ ດີແລ້ວ. ຢູ່ນຳກັນ. ເຈົ້າກໍຮູ້ຢູ່ທີ່ຜ່ານມາລາວເປັນຈັ່ງໃດເນາະ ຄົນຜູ້ເກົ່າກໍຄືເກົ່າຫັ້ນແຫຼະ ເຮົາວ່າເນາະ. ສົມມຸດວ່າຊິມາຄືນມາກໍໄດ້ ລາວວ່າບໍ່ໄດ້ເຮັດດອກ ແບບວ່າຄືເກົ່າ. ເອີ ແຮ່ງໄດ້ເຮືອນແບບນີ້ແຮ່ງຄັກແລ້ວນີ້. ໂດຍ ຢ້ານລາວບໍ່ລົງຈາກເຮືອນຊ້ຳບໍ່ຈັກ. ໂດຍ. ມາເຫັນເພິ່ນ ອ້າວ ເຮືອນລູກສາວແລ້ວ ແລ້ວບາດນີ້ ໂອ້ໂຕ ຕອນມາມື້ວານ ມື້ກ່ອນບໍ່ລາວມາ ຕອນຍັງບໍ່ແລ້ວເນາະ ຍັງບໍ່ແລ້ວເຮືອນເນາະ. ໂດຍ. ໄດ້ແລ້ວສອງມື້ແລ້ວ. ແຕ່ລາວມາ ຄືນນີ້ລາວບໍ່ໄດ້ມາ. ມາຫາເມຍຕິ? ໂອ້ຍ ພີ່ນ້ອງເອີຍເນາະ. ແຕ່ ເຈົ້າກໍຄິດຢ້ານຫຍັງບໍ່ ລາວມາຫາເຈົ້າ? ບໍ່ໄດ້ຄິດຢ້ານຫຍັງດອກລາວ ແຕ່ລາວບໍ່ໄດ້ເຮັດຫຍັງເດ້. ແຕ່ລາວຄົນດີວ່າ ລາວເວົ້າດີເດ້ ແບບບໍ່ແມ່ນລາວ ບໍ່ໄດ້ເວົ້າຮ້າຍຕິ? ໂດຍ ແບບລາວບໍ່ໄດ້ເວົ້າຮ້າຍ ມາໃນແບບວ່າຢາກຄືນດີແດ່ກໍຕ້ອງເວົ້າດີເນາະ. ໂດຍ. ແບບວ່າລາວບໍ່ໄດ້ຮ້າຍຫຍັງກໍຕາມລາວ ແບບວ່າລາວບໍ່ໄດ້ມາຫຼາຍເທື່ອເດ້. ລາວມາແຕ່ຄືນໜຶ່ງ ແຕ່ເທື່ອໜຶ່ງ. ຄືນໜຶ່ງມາເທື່ອໜຶ່ງ. ເອີຍ ບໍ່ແມ່ນ ຊິຮອດເດືອນແລ້ວລະຫວານີ້ເນາະ. ໂດຍ. ຊິຮອດເດືອນແລ້ວບໍ່ຈັກນີ້ ເພິ່ນບໍ່ໄດ້ມານີ້. ໂດຍ ເນາະ ມາຕັ້ງແຕ່ຕອນແລກໆເນາະ. ໂດຍ. ແລ້ວກໍບໍ່ໄດ້ ລາວມາກາງເວັນ ແລ້ວບໍ່ໄດ້ມາເລີຍບາດນີ້ ແລ້ວກໍມາຮອບນີ້ແຫຼະ ທີ່ວ່າມາເກືອບແມ່ນເປັນເດືອນແລ້ວບໍ່ຈັກເນາະ ພີ່ນ້ອງເອີຍ. ມາ ໂອ້ ມາຂໍຄືນດີ ວັນດີຄືນດີ ເພິ່ນເມຍຄືນດີນຳ ກໍງານເຂົ້າອີກແລ້ວເນາະ. ຢ່າໃຈອ່ອນອີກແລ້ວ ຈະວ່າຊິໃຈອ່ອນໃສ່ຜົວອີກບໍ່ຈັກນີ້ເນາະ. ບໍ່. ໃຈດີຊິໄດ້ຢູ່ເຮືອນຜູ້ດຽວອີກແລ້ວນີ້. ຢູ່ກັບລູກຫັ້ນແຫຼະ. ສະບາຍບໍ່ ບໍ່ມີຜົວ? ໂດຍ ສະບາຍ. ແບບວ່າຢາກກິນຫຍັງກໍກິນ ຢາກໄປໃສກໍໄປເນາະ. ໂດຍ. ອາແດະໄປໃສ? ອາແດະນອນ. ມັນໄຫ້ເດ້. ໃສ? ມັນຫາຂ້ອຍ. ໃສ? ນີ້ເບື້ອງນັ້ນ. ໂອ້ຍ ເອົາອີກແລ້ວພີ່ນ້ອງເນາະ. ມື້ຂຶ້ນເຮືອນນີ້ຈັກວ່າພຸລຸງພຸງພວກຈັກນີ້ເນາະ. ໂດຍ. ໂອ້ ເຮັດຫຍັງກໍບໍ່ໄດ້ເລີຍ. ໃຈດີໄປໃສ? ໄປ ໃຈດີມາແຕ່ບ້ານດົງໄປຫຍິບສິ້ນນະ. ໄປຫຍິບສິ້ນ. ໂດຍ. ຫຍິບສິ້ນຕຽມຂຶ້ນບ້ານໃໝ່ນີ້. ໂດຍ. ເຈົ້າມີຢູ່ບໍ່ຂອງເຈົ້າ? ມື້ອື່ນໄປຫຍິບ. ເຈົ້າກໍໄປຫຍິບມື້ອື່ນ. ມື້ນີ້ລ້າງເຮືອນນະ. ເອີ ມື້ນີ້ລ້າງ ສະແດງວ່າມື້ນີ້ນະເກັບກວາດແລ້ວຮຽບຮ້ອຍແລ້ວເນາະ. ໂດຍ. ຖືວ່າສຳເລັດເນາະ. ໂດຍ. ໃນການລ້າງເຮືອນລ້າງຊານພີ່ນ້ອງເອີຍເນາະ. ຖືວ່າແບບຈົບແລ້ວເນາະ. ມີແຕ່ລໍມື້ອື່ນ ເຮົາກະກະກຽມອີ່ຫຍັງເລັກໆນ້ອຍໆແຫຼະພີ່ນ້ອງ. ຄັນວ່າຊິເອົາໝາກປຸງໝາກພ້າວກໍມີແຕ່ໄປຖາມເພິ່ນແຫຼະ ຢູ່ພຸ້ນແຫຼະ ຢູ່ໃນພຸ້ນເນາະ. ແລ້ວກະໝາກກ້ວຍບໍ່ອຶດຢູ່ ເອົາໝາກກ້ວຍຢູ່ນີ້ເນາະ. ຕົ້ນກ້ວຍຕົ້ນອ້ອຍນະ ບໍ່ຍາກດອກອັນນັ້ນນະ. ຢູ່ໃນເຮືອນຕົວເອງກໍມີຢູ່ແລ້ວເນາະ ມັນບໍ່ຍາກໝາກກ້ວຍນະພີ່ນ້ອງ. ມັນຍາກນຳໝາກພ້າວພຸ້ນ ໝາກພ້າວຢູ່ໃນນີ້ມັນກໍເບິດແລ້ວເດ້ ບໍ່ມີເລີຍເນາະ. ຢູ່ໃນອັນນີ້ພີ່ນ້ອງ ແຊງໜຶ່ງກໍບໍ່ມີຫັ້ນນະ. ຄັນວ່າມີຍັງວ່າຍັງຊິໄດ້ຊື້ເອົາເນາະ. ກົງມີມາແລ້ວ ເວົ້າກັບກົງມີໄດ້ ເຮັດເຈົ້າກົງມີ. ອັນກົງມີມັນເຫັນແລ້ວ ກົງມີລາວຮູ້ຢູ່ເນາະ ລາວອັນນັ້ນຢູ່ເນາະ ໄດ້ຢູ່ເນາະ ລາວເຫັນ ແຕ່ເອື້ອຍບໍ່ເຄີຍເຫັນເດ້. ໂດຍ ແບບມັນເຄີຍເຫັນ ກໍແບບນັ້ນແຫຼະ ກົງມີລາວກໍຮູ້ຢູ່ ບໍ່ເປັນຫຍັງດອກ. ຖາມກົງມີຫຍັງກໍໄດ້ ຖາມມັນ ພໍ່ຕູ້ກໍໄດ້ດອກ ບໍ່ຍາກດອກອັນນັ້ນນະ. ໂດຍ. ເລື່ອງເອົາຕົ້ນໝາກກ້ວຍໝາກຫຍັງ ເອີຍ ແມ່ນແຫຼະ ຕົ້ນໝາກກ້ວຍໝາກອ້ອຍນະ. ໂດຍ. ຕົ້ນກ້ວຍຕົ້ນອ້ອຍກໍມີຢູ່ ມັນບໍ່ຍາກດອກພີ່ນ້ອງເອີຍເນາະ. ໄປປະເດີ ບັດນີ້ເດີ. ໂດຍ. ຍົວະເອົາ ຍົວະເອົາລູກຊາຍນະ ເວລາເຫັນແມ່ ເອີຍ ບໍ່ເຫັນແມ່ແລ້ວ ໂອ້ຍ ພີ່ນ້ອງເອີຍເນາະ ໄຫ້ອະແດະກໍໄດ້. ເອົາ ສະບາຍດີເດີ. ໂດຍ ສະບາຍດີ. ໂດຍ ໂດຍ ດຽວຈັ່ງວ່າກັນໃໝ່ພີ່ນ້ອງເອີຍເນາະ. ອະແດະກໍໄດ້ ບໍ່ຢາກອອກຈາກຂ້າງຈາກແອວແມ່ເລີຍພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບຄຸນເນາະ ຂອບຄຸນພໍ່ແມ່ພີ່ນ້ອງ ຂອບຄຸນ FC ເບິດສູ່ຄູ່ສູ່ຄົນ ຂອບຄຸນຜູ້ໃຫຍ່ໃຈດີເນາະ ເບິດສູ່ຄູ່ສູ່ຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ຂອບຄຸນຫຼາຍໆເນາະ ຂອບຄຸນທາງທີມງານອ້າຍນ້ອຍເນາະ ທີ່ຊົດຊ່ວຍເນາະ ທາງຄອບຄົວນ້ອງໃຈດີເພິ່ນ ຈົນມີເຮືອນມີຊານຫຼັງງາມໆຢູ່ເດີເນາະ. ຂອບຄຸນຫຼາຍໆ ຂອບຄຸນພໍ່ແມ່ພີ່ນ້ອງເນາະ ທີ່ຄອຍເປັນກຳລັງໃຈໃຫ້ເນາະ. ຂອບຄຸນເບິດສູ່ຄູ່ສູ່ຄົນຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ເນາະ ເຮົາກໍຂໍໂຕລ່ຳລາເລີຍເດີພີ່ນ້ອງເດີ. ພົບພໍ້ກັນຄລິບໜ້າຄລິບໃນເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີພີ່ນ້ອງ ພົບກັນໃໝ່.